ຖ້າພະນັກງານຍັງບໍ່ຍອມຮັບໃນໂຕເຮົາ, ຖ້າພະນັກງານເຮັດວຽກດ້ວຍຄຳສັ່ງ, ເຮັດສີໜ້າອຶດໆອັດໆ, ບໍ່ພໍອົກບໍ່ພໍໃຈ, ນັ້ນແປວ່າເຮົາໄດ້ພຽງ position leader ຫຼື ໄດ້ພຽງຕຳແໜ່ງ, ແຕ່ບໍ່ທັນຖືກຍອມຮັບຈາກອ້າຍນ້ອງພະນັກງານ. ແລະ ຜູ້ນຳລະດັບທີສອງ, ຖ້າເຈົ້າໄດ້ຕຳແໜ່ງແລ້ວ, ເຈົ້າສາມາດເຂົ້າກັບອ້າຍນ້ອງໄດ້, ບໍ່ຍຶດຕິດກັບຕຳແໜ່ງ, ແຕ່ຍຶດຕິດກັບທີມງານ, ເຈົ້າຈະອັບເລເວລຂອງຕົວເອງຂຶ້ນມາເປັນຜູ້ນຳລະດັບທີສອງ ຄື permission leader ໄດ້ຮັບການຍອມຮັບຈາກອ້າຍນ້ອງ. ໝາຍຄວາມວ່າ ເຈົ້າໄປເປັນຜູ້ນຳທີ່ຖືກແຕ່ງຕັ້ງໄປແລ້ວ, ເຈົ້າລົງໄປຮຽນວຽກ, ໄປກິ້ງເກືອກລີເລືອ, ໄປຮຽນຮູ້ວັດທະນະທຳ, ໄປຮຽນຮູ້ລະບອບແບບແຜນ, ນິໄສພະນັກງານແຕ່ລະຄົນ, ເອົາຕົວເອງໄປ, ບໍ່ເອົາຕຳແໜ່ງໄປ. ເວລານັ້ນເຈົ້າຈະຖືກການຍອມຮັບ. ເມື່ອຖືກການຍອມຮັບແລ້ວ, ພະນັກງານກໍຈະເຮັດຕາມດ້ວຍຄວາມເຕັມໃຈ. ເມື່ອພະນັກງານເຮັດຕາມດ້ວຍຄວາມເຕັມໃຈແລ້ວ, ຂັ້ນຕອນຖັດໄປທີ່ເຈົ້າຕ້ອງເຮັດ ຄືອັບເລເວລຕົວເອງມາເປັນຜູ້ນຳຂັ້ນທີສາມ ຄືຕ້ອງພາເຂົາເຈົ້າສ້າງຜົນງານ. ແຕ່ມີຜູ້ນຳບາງຄົນໄດ້ຕຳແໜ່ງແລ້ວ, ໄດ້ຮັບການຍອມຮັບຈາກທີມງານແລ້ວ, ກໍໄປກິ້ງເກືອກລີເລືອ, ກໍກິນຫົວປຽກກັນຢູ່ຫັ້ນ, ບໍ່ຮ່ວມກັນສ້າງຜົນງານໃໝ່, ບໍ່ຮ່ວມກັນສ້າງກຳໄລໃໝ່, ກິນຕັ້ງແຕ່ມູນເກົ່າທີ່ຜູ້ນຳເກົ່າຫັ້ນສ້າງໄວ້, ບໍ່ເຄີຍສ້າງຜົນງານໃໝ່. ຖ້າເຈົ້າຢາກໃຫ້ອ້າຍນ້ອງຍອມຮັບ ແລະ ເຄົາລົບ ແລະ ຄອງໃຈ, ໄປຢູ່ໝ່ອງໃດ ໃຫ້ຖາມຕົວເອງວ່າ ເຈົ້າຊິສ້າງຫຍັງໃໝ່ໆໃຫ້ຢູ່ບ່ອນນັ້ນ? ອັນໃໝ່ໆໃນທີ່ນີ້ລວມທັງ KPI ລວມທັງໂກນ ລວມທັງກຳໄລອົງກອນ, ລວມທັງລະບົບ, ລວມທັງນະໂຍບາຍ, ລວມທັງ policy ຕ່າງ, ອັນໃດທີ່ເປັນແນວໃໝ່ໆ. ເມື່ອໄດ້ຮັບການຍອມຮັບ ແລະ ມີຜົນງານແລ້ວ, ວຽກຖັດໄປທີ່ຜູ້ນຳສັງເກດໃນພີລະມິດ ມັນຈະເລີ່ມຈ້ອມເຂົ້າ, ຈ້ອມເຂົ້າ, ເພາະບໍ່ມີຜູ້ໃດເຮັດ. ແຕ່ຖ້າຫາກຜູ້ໃດເຮັດ, ເຈົ້າຈະຄອງໃຈຄົນໄດ້. ນັ້ນກໍຄືຜູ້ນຳທີ່ແທ້ຈິງຕ້ອງເປັນຜູ້ນຳທີ່ຢ່າສ້າງຜູ້ຕາມເພີ່ມ, ແຕ່ຈົ່ງເປັນຜູ້ນຳທີ່ສ້າງຄົນເພີ່ມ ຫຼື ສ້າງຜູ້ນຳເພີ່ມ. ໃນພີລະມິດມັນຈະຈ້ອມເຂົ້າ, ຈ້ອມເຂົ້າ ແລະ ຜູ້ນຳໃນລະດັບສີ່ມັນຈະມີໜ້ອຍ, ເພາະວ່າຜູ້ນຳລະດັບສີ່ເປັນຜູ້ນຳທີ່ໃຊ້ພະລັງງານສູງໃນການສ້າງຄົນ, ເປັນຜູ້ນຳທີ່ບໍ່ຂີ້ຖີ່ຄວາມຮູ້, ເປັນຜູ້ນຳທີ່ສູ້ຊົນເອົາງົບປະມານຂອງອົງກອນໄປຝຶກໃຫ້ພະນັກງານ ແລະ ເຫດຜົນທີ່ຄົນບໍ່ສ້າງພະນັກງານ ເພາະວ່າຖ້າສ້າງແລ້ວຢ້ານມັນໜີໄປໝ່ອງອື່ນ ຫຼື ຖ້າສ້າງແລ້ວຢ້ານມັນຂຶ້ນມາແທນເຈົ້າຂອງ ຫຼື ສ້າງແລ້ວຢ້ານມັນເກັ່ງກວ່າຕົວເອງ. ສະນັ້ນ ຜູ້ນຳໃນລະດັບສີ່ຈຶ່ງມີໜ້ອຍ ຜູ້ນຳທີ່ສ້າງຜູ້ນຳເພີ່ມ. ແຕ່ຖ້າຫາກຜູ້ນຳຜູ້ໃດທີ່ສ້າງຜູ້ນຳເພີ່ມໄດ້, ນັ້ນແປວ່າເຈົ້າສ້າງໄອຣອນແມນເພີ່ມຂຶ້ນມາຫຼາຍໆໂຕ. ເມື່ອສ້າງໄອຣອນແມນຂຶ້ນມາຫຼາຍໆຕົວ ເທົ່າກັບເຈົ້າຕິດປີກໃຫ້ເຈົ້າເອງ ແລະ ການເຮັດວຽກມັນຈະມີປະສິດທິພາບຫຼາຍຂຶ້ນກວ່າເກົ່າ. ເກັ່ງຄົນດຽວບໍ່ເທົ່າກັບເກັ່ງ 10 ຄົນ. ແມ່ນບໍ່? ເປັນຜູ້ນຳຄົນດຽວບໍ່ເທົ່າກັບເປັນຜູ້ນຳ 10 ຄົນ. ຖ້າຫາກຜູ້ນຳຄົນດຽວບໍລິຫານຄົນໄດ້ 10 ຄົນ, ຖ້າຫາກຜູ້ນຳ 10 ຄົນກໍບໍລິຫານຄົນໄດ້ 100 ຄົນ. ແລະ ຖ້າຫາກເຈົ້າສ້າງຄົນໄດ້, ເຈົ້າຈະອັບເລເວລຂອງຕົວເອງຂຶ້ນມາເປັນຜູ້ນຳທີ່ຄອງໃຈ, ເປັນໂຣນໂມເດວ, ເປັນໄອດອລຂອງອ້າຍນ້ອງພະນັກງານ. ເຖິງວ່າເຈົ້າຈົບຕຳແໜ່ງໄປແລ້ວ, ບໍ່ມີຕຳແໜ່ງແລ້ວ, ແຕ່ວ່າເຈົ້າຈະຄົງຢູ່ໃນດວງໃຈຂອງອ້າຍນ້ອງພະນັກງານ ເປັນທີ່ກ່າວຂານໃຫ້ລູກຫຼານວ່າ ນີ້ຄືຜົນງານຂອງເອື້ອຍນັ້ນ, ນາງນີ້ເປັນຜູ້ສ້າງໄວ້ຕອນເພິ່ນປະຈຳການຢູ່ນີ້. ສະຫຼຸບແລ້ວ, ເມື່ອເຈົ້າຈົບຕຳແໜ່ງ, ເຈົ້າຢາກຝາກຫຍັງໄວ້ໃຫ້ຄົນກ່າວຂານ? ໜຶ່ງ, ຄຳສາບແຊ່ງສົມແລ້ວທີ່ມັນຈົບໄປ ຫຼື ຄວາມຄິດຮອດ, ຄິດເຖິງ, ຄິດຮອດອ້າຍຜູ້ນັ້ນເດ້, ຄິດຮອດເອື້ອຍຜູ້ນັ້ນເດ້, ຕອນເພິ່ນຢູ່ນີ້ເພິ່ນພາເຮັດນັ້ນ, ພາສ້າງອັນນີ້, ອັນນີ້ກໍເພິ່ນສ້າງໄວ້. ເຮົາຊິປະໜີ້ໄວ້ໃຫ້ພະນັກງານເປັນຜູ້ໃຊ້ ຫຼື ເຮົາຈະປະກຳໄລໄວ້ໃຫ້ພະນັກງານເອົາໄປຕໍ່ຍອດລົງທຶນ, ແລ້ວແຕ່ເຮົາຕັດສິນໃຈໄດ້ວ່າເຮົາເປັນຜູ້ນຳຕອນນີ້ເຮົາຈະເຮັດແບບໃດ.